ສະບາຍດີເພື່ອນໆຈາກອາລີຟາມເນາະ, ມື້ນີ້ອາລີຟາມກໍຊິມາແນະນຳເທັກນິກດີໆໃນການປູກຕົ້ນໄມ້ເດີເຈົ້າ, ເພາະວ່າຊ່ວງນີ້ເປັນຊ່ວງທີ່ເຂົ້າສູ່ລະດູແລ້ງເນາະ. ແນ່ນອນວ່າຫຼາຍຄົນທີ່ມີຮົ້ວມີສວນ ບາງເທື່ອບໍ່ມີຄວາມສະດວກໃນການທີ່ຈະມາຫົດນ້ຳ. ເມື່ອເຮົາບໍ່ສະດວກໃນການຫົດນ້ຳ, ຕົ້ນໄມ້ທີ່ເຮົາປູກໃໝ່ມີໂອກາດຊິຕາຍໄດ້ເດີເຈົ້າເດີ. ສະນັ້ນ ເຮັດແນວໃດ ວິທີທີ່ຈະຮັກສາຕົ້ນໄມ້ໃຫ້ຢູ່ລອດຈົນໄປຮອດລະດູຝົນໄດ້? ອາລີຟາມກໍມີເທັກນິກເລັກໆນ້ອຍໆເນາະ ທີ່ສືບທອດມາແຕ່ບູຮານພຸ້ນແຫຼະເນາະ. ງ່າຍທີ່ສຸດກໍຄືເອົາຕົ້ນກ້ວຍເດີເພື່ອນໆເດີ. ຕົ້ນກ້ວຍນີ້ເຮົາໄດ້ມາແລ້ວເຮົາກໍມາຕັດເນາະ, ຕັດນີ້ເຮົາຢ່າຕັດເປັນທ່ອນສັ້ນໆເດີ. ສຳລັບອາລີຟາມເຮັດເປັນທ່ອນສັ້ນໆ ຍ້ອນຫຍັງ? ຍ້ອນວ່າມັນຢູ່ໃກ້ເນາະ, ມັນສະດວກສະບາຍເຈົ້າ. ແລ້ວກະມີຕົ້ນກ້ວຍຫຼາຍ. ໄລຍະຫ່າງທີ່ເຮົາຄວນຕັດເພື່ອເອົາມາປົກຄຸມ ກໍຂອງມັນ ຄວນຢູ່ປະມານ 30 ເຊັນ 40 ເຊັນເດີເຈົ້າເດີ. ຫ້າມຕັດສັ້ນປະມານ 2-3 ເຊັນ ໂຕນີ້ບໍ່ໄດ້ເດີເຈົ້າເດີ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າມັນຊິແຫ້ງໄວ, ຄັນມັນແຫ້ງໄວ ນ້ຳທີ່ຢູ່ໃນຕົ້ນກ້ວຍນະ ມັນຈະລະເຫີຍໄປໝົດເຈົ້າ. ການເຮົາຕັດຍາວ ແນ່ນອນວ່າມັນຈະຊະລໍຄວາມຊຸ່ມໃນຕົ້ນກ້ວຍໄດ້, ເຮັດໃຫ້ໜ້າດິນມີຄວາມຊຸ່ມຕະຫຼອດ. ຫຼັງຈາກທີ່ຕົ້ນກ້ວຍແຫ້ງແລ້ວ ເຮົາກໍສາມາດເຮັດວິທີເກົ່ານີ້ໝູນໄປຕະຫຼອດປີເລີຍ. ສຳລັບທ່ານໃດບໍ່ມີຕົ້ນກ້ວຍ ກໍສາມາດເອົາເຟືອງມາປົກໄດ້, ແຕ່ວ່າເຟືອງນີ້ອາດຈະແຫ້ງໄວແດ່ໜ້ອຍໜຶ່ງ, ກໍຍັງດີກວ່າທີ່ເຮົາບໍ່ປົກຫຍັງເຈົ້າ. ສຳລັບຕົ້ນກ້ວຍ ເຮົາບໍ່ຈຳເປັນຕ້ອງປະໄວ້ຫຼາຍຕົ້ນ, ດີທີ່ສຸດກໍປະໄວ້ຕົ້ນໜຶ່ງ ຫຼື ສອງຕົ້ນແມ່ນສູງສຸດເຈົ້າ. ທີ່ເຫຼືອເຮົາຄວນເອົາມາໃຫ້ສັດກິນ ຫຼື ເອົາມາເຮັດແບບອາລີຟາມນີ້ເຈົ້າ. ແນ່ນອນວ່າທ່ານອາດຈະຍັງສາມາດຮັກສາຕົ້ນໄມ້ຂອງທ່ານຈົນໄປຮອດລະດູຝົນໄດ້. ຖ້າຫາກທ່ານເບິ່ງແລ້ວຮູ້ສຶກວ່າເປັນປະໂຫຍດ, ກົດຕິດຕາມໃຫ້ອາລີຟາມແດ່ເດີ. ອາລີຟາມກໍຊິພະຍາຍາມເຮັດຄລິບດີໆແບບນີ້ອອກມາໃຫ້ເພື່ອນໆ ເພາະວ່າອາລີຟາມນີ້ມີປະສົບການໃນການເຮັດກະເສດນີ້ທັງໝົດນີ້ປະມານ 11 ປີແລ້ວເຈົ້າ ດຽວນີ້ເນາະ.